ມື້ນີ້ຈະມາແນະນຳວິທີເອົາເຟສບຸກ, ຢູທູບ, ຈີເມວ ແລະ ແອັບອື່ນໆ ລົງມາໄວ້ທີ່ໜ້າເດັສທັອບຄອມພິວເຕີ. ເຊິ່ງຈະຂໍອະທິບາຍກ່ອນວ່າ ພວກເຟສບຸກ, ຢູທູບ ທີ່ເຮົາຈະເຮັດ ຫຼື ແອັບຕ່າງໆ ທີ່ເຮົາຈະເຮັດໃນມື້ນີ້ ມັນບໍ່ແມ່ນແອັບ, ບໍ່ແມ່ນໂປຣແກຣມ, ມັນຈະເປັນເວັບໄຊຂອງຄອມພິວເຕີເນາະ. ມີປະໂຫຍດຫຼາຍສຳລັບຄົນທີ່ເຂົ້າໃຊ້ແອັບຕະຫຼອດ, ກໍຈະເຮັດໃຫ້ເຮົາເຂົ້າໄດ້ໄວຍິ່ງຂຶ້ນ ເພາະມັນຢູ່ໜ້າຈໍຫຼັກ. 2 seconds later. ສົມມຸດເຮົາເປີດໜ້າເຟສບຸກຢູ່, ໃຫ້ເຮົາມາເບິ່ງທາງຂວາມື, ໃຫ້ຄລິກທີ່ຈຸດສາມຈຸດ, ແລ້ວໃຫ້ເລືອກທີ່ Cache, Save and Share ທາງດ້ານລຸ່ມ, ແລ້ວໃຫ້ມາເບິ່ງດ້ານຊ້າຍ, ມາທີ່ Create Shortcut ຫຼືວ່າສ້າງທາງລັດ, ກົດໄປໜຶ່ງຄັ້ງ, ແລ້ວກໍຕັ້ງຊື່ໃຫ້ມັນຮຽບຮ້ອຍ, ກົດຄຳວ່າ Create ຫຼືສ້າງເລີຍ. ແລ້ວຢູທູບລະ ເຮັດແນວໃດ? ເຮັດຄືກັນເລີຍ, ມາທີ່ໜ້າຢູທູບ, ກົດມາທີ່ຈຸດສາມຈຸດ, ມາທີ່ Cache, Save and Share, ເລືອກ Create Shortcut, ກົດສ້າງ. ເຮົາກໍຈະໄດ້ຢູທູບມາລະ. ບາງຄົນອາດຈະມີແອັບທີ່ໃຊ້ຕະຫຼອດ ເຊັ່ນ Gmail, Map, Meet, Classroom ຕ່າງໆ, ພວກນີ້ສາມາດເຮັດໄດ້ໝົດເລີຍ. Gmail ຊະ. ເຮົາຈະເອົາຈີເມວໄວ້ໜ້າເດັສທັອບ, ເຮົາກໍໄປຄລິກທີ່ຈຸດສາມຈຸດ, ເລືອກ Cache, Save and Share ແລ້ວກໍ Create Shortcut, ກົດສ້າງ. ເວລາເຮົາຈະໃຊ້ງານກໍກົດເປີດຄືແອັບທົ່ວໄປເລີຍ. ມັນຍອດມາກ. ໜ້າທະວິດເຕີ, ໜ້າເວັບອື່ນໆ ກໍສາມາດເຮັດແບບນີ້ໄດ້ຄືກັນ. ເປັນວິທີທີ່ງ່າຍທີ່ສຸດໃນການເອົາແອັບທີ່ເຮົາໃຊ້ປະຈຳລົງມາໜ້າເດັສທັອບ. ຖ້າມັກຄລິບນີ້ກໍຝາກກົດໄລ, ກົດແຊ ແລະ ກົດຕິດຕາມ, ເພື່ອນໆ ຈະໄດ້ບໍ່ພາດເທັກນິກດີໆ ງ່າຍໆ ທີ່ສັກມາແນະນຳກັນເປັນປະຈຳ. ສຳລັບມື້ນີ້ຂໍຕົວລາໄປກ່ອນ.